ທ່ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງ, ໄລຍະສົນທະນາທຳ. ໄລຍະສົນທະນາທຳຂອງພວກເຮົາມື້ນີ້ຈະມາລົງເລິກກ່ຽວກັບເວລາຂອງຖົງນ້ຳບີ ແລະ ຕັບ, ເຊິ່ງລາຍລະອຽດຈະເປັນແນວໃດນັ້ນ, ສົນທະນາກັບແມ່ຄຸນດີ ຈັນທະຈັກ ເຊັ່ນເຄີຍ. ຕອນນີ້ເພິ່ນຢູ່ກັບລາຍການຂອງພວກເຮົາແລ້ວ. ສະບາຍດີແມ່. ໂດຍ ສະບາຍດີ. ສະບາຍດີທ່ານຜູ້ຊົມ. ໂດຍ ມື້ນີ້ເຮົາຢາກມາລົງເລິກກ່ຽວກັບເວລາຂອງຖົງນ້ຳບີ ໂດຍ ແລະ ຕັບເນາະ. ໂດຍ ໂດຍ. ຢາກໃຫ້ແມ່ອະທິບາຍ ແລ້ວກໍເວົ້າເຖິງເວລາໃດພັກຜ່ອນ, ເວລາໃດຄວນນັ້ນໃຫ້ພັກຜ່ອນໃຫ້ມີປະສິດທິພາບຕໍ່ ໂດຍ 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 ຂອງຕັບ ແລະ ບີນະເຈົ້າ. ໂດຍ ມັນຈະເວົ້າກ່ຽວກັບເລື່ອງນີ້ນະ ມັນກໍເປັນເລື່ອງທີ່ສຳຄັນເນາະ. ໂດຍ ຄືໄດ້ອັນນະ ພາກັນສົນທະນາກັນແບບຄ່າວໆຢູ່ເທບທີ່ແລ້ວຫັ້ນນະ ໂດຍ ເນາະ. ນີ້ ແຕ່ວ່າເທບນີ້ພວກເຮົາຈະມາລົງເລິກລາຍລະອຽດອີກໜ້ອຍໜຶ່ງເນາະ. ລາຍລະອຽດກ່ຽວກັບອັນນາຖົງບີເນາະ. ໂດຍ ເພື່ອໃຫ້ໄດ້ຂໍ້ມູນລະອຽດເພີ່ມໄປອີກໜ້ອຍໜຶ່ງ ໂດຍ ເນາະ. ຄືເວລານີ້ນີ້ຈະເປັນຊ່ວງ 11 ໂມງກາງຄືນ. ໂອ້ 11 ໂມງກາງຄືນ ຮອດໂມງໜຶ່ງຂອງມື້ຕໍ່ໄປເນາະ. ໂດຍ ແລະ ອັນນາ ເວລານີ້ພວກເຮົາຄວນນອນຫຼັບໃຫ້ສະໜິດ. ຕົວສຳຄັນແມ່ນ ໂດຍ ນອນຫຼັບໃຫ້ສະໜິດເນາະ. ເພາະວ່າຫຍັງ? ເວລາທີ່ພວກເຮົານອນຫຼັບນີ້ນະ ຖົງນ້ຳບີຈະໄດ້ຫຼັ່ງນ້ຳບີອອກໄປຍ່ອຍໄຂມັນທີ່ພວກເຮົາກິນອາຫານໄປຫັ້ນ ແລ້ວລະຈະປ່ຽນຈາກອັນນາ ໄຂມັນນະ ປ່ຽນທາດເພື່ອໃຫ້ເປັນສານອາຫານ ເປັນ ໂດຍ ເປັນວິຕາມິນ ໂດຍ ວິຕາມິນດີ ວິຕາມິນອີ ວິຕາມິນເອ ວິຕາມິນເຄ ໂອ້ ເນາະ. ພວກນີ້ນີ້ນະ ມັນຊ່ວຍຫຍັງ? ຊ່ວຍໃຫ້ພວກເຮົານີ້ມີປະສິດທິພາບໃນການ ອັນນາ ໃຊ້ຊີວິດນະ. ໂອ້ ເພາະວ່າຫຍັງ? ໂດຍ ຖ້າວ່າພວກເຮົາມີພວກວິຕາມິນເຫຼົ່ານີ້ນີ້ ຈະເຮັດໃຫ້ຕາດີ ກະດູກດີ ຜິວດີ ໂອ້ ເນາະ ພວກນີ້ນະ. ໂດຍ ໂດຍ ຈະເຮັດໃຫ້ເສັ້ນເລືອດຂອງພວກເຮົານີ້ຍືດຫຍຸ່ນເນາະ. ເພາະວ່າ ຖ້າວ່າພວກເຮົາໄດ້ຄຸນນະພາບ ໄດ້ວິຕາມິນພວກນີ້ ກໍຈະຊ່ວຍໄປຍ່ອຍ ໄປດຶງເອົາສານອາຫານເຂົ້າມາໃຫ້ຮ່າງກາຍຂອງເຮົາ, ຮ່າງກາຍຂອງເຮົາກໍຈະມີຄວາມແຂງແຮງ. ຊຶ່ງພວກເຮົາເວົ້າໄວ້ວ່າ ອັນນີ້ນີ້ ຖົງນ້ຳບີກັບຕັບນີ້ນະ ເຂົາເຈົ້າຈະເຮັດວຽກເປັນຫຼັກຢູ່ໃນລະບົບພູມຕ້ານທານ. ໂອ້ ໂດຍ ຖ້າວ່າລະບົບພູມຕ້ານທານຂອງເຮົາຫາກເຂັ້ມແຂງ ໂດຍ ມັນກໍຈະຕໍ່ສູ້ກັບພະຍາດໄດ້ເນາະ. ຊຶ່ງເວລານີ້ພວກເຮົາຄວນນອນໃຫ້ຫຼັບໃຫ້ສະໜິດເນາະ ເພາະວ່າຖ້າເຮົາບໍ່ນອນນະ ແຕ່ວ່າສ່ວນຫຼາຍນີ້ພວກເຮົາຈະລືມ. ໂດຍ ຈະລືມແມ່ນບໍ່? ໂດຍ ໂດຍ. ຄົນສ່ວນຫຼາຍນີ້ມັກຈະ ຖ້າເປັນກາງຄືນລະ ມັກເບິ່ງໜັງ. ໂດຍ ມັກໄປຊຸມ ໄປຊຸມໄປແຊວ ໄປຊຸມໄປແຊວ ແລ້ວຈະເຮັດໃຫ້ພວກເຮົາ ຈະໄດ້ 11 12 ໂມງ 1 ໂມງ ຈຶ່ງ ແມ່ນ ຈະກັບມາເຮືອນນອນ. ແມ່ນ ເພື່ອຈະໄດ້ນອນ ມັນກໍເລີຍກາຍເວລາຂອງ ໂອ້ ກາຍເວລາ. ຊຶ່ງຖ້າວ່າພວກເຮົາກາຍເລື້ອຍໆນະ ກາຍເລື້ອຍໆ ມັນຈະເຮັດໃຫ້ໃນເວລາທີ່ພວກເຮົາຈະໄດ້ຮັບສານ ໂດຍ ວິຕາມິນກໍບໍ່ໄດ້ ແລ້ວຖົງນ້ຳບີ ເວລາທີ່ມັນບໍ່ເຮັດວຽກ ໂດຍ ມັນກໍຈະເຮັດໃຫ້ມີນ້ຳບີທີ່ມັນສັງ ມັນຕົກຕະກອນນະ. ໂອ້ ຈັກໜ້ອຍກໍເປັນຫຍັງ? ເປັນໜິ້ວໃນຖົງນ້ຳບີເນາະ ເຄີຍໄດ້ຍິນເນາະ ເປັນໜິ້ວໃນຖົງນ້ຳບີ. ອັນນີ້ເຮັດໃຫ້ມີບັນຫາ ຖ້າວ່ານະ ມັນຕົກຄ້າງເລື້ອຍໆ ໂດຍ ມັນເປັນຖົງນ້ຳບີເລື້ອຍໆ ຈະກາຍເປັນມະເຮັງ ມະເຮັງໃນຖົງນ້ຳບີ ມະເຮັງໃນທໍ່ນ້ຳບີ. ໂດຍ ໂດຍ ເຄີຍໄດ້ຍິນຢູ່ ເຄີຍໄດ້ຍິນເນາະ ເຄີຍໄດ້ຍິນທີ່ວ່າ ຫຼາຍໆຄົນກໍວ່າ ເປັນມະເຮັງທໍ່ນ້ຳບີ ແມ່ນ ເປັນມະເຮັງອັນນັ້ນ. ແມ່ນແຫຼະ ສະນັ້ນແຫຼະ ນີ້ແຫຼະ ຍ້ອນພວກເຮົານອນເດິກ. ໂອ້ ພວກເຮົານອນເດິກ ພວກເຮົາ ຫຼິ້ນເຄື່ອງມືສື່ສານທີ່ເປັນເຄື່ອງໄຟຟ້າອີກ. ໂອ້ ແມ່ນບໍ່? ແລ້ວຕົວນີ້ແຫຼະເຮັດໃຫ້ເມັດເລືອດຂອງເຮົາມັນແຕກ ມັນແຕກແລ້ວ ເວລາທີ່ເຮົາບໍ່ໄດ້ນອນຕາມເວລາຂອງມັນແລ້ວ ໂດຍ ຖົງນ້ຳບີກໍບໍ່ສາມາດໄປຍ່ອຍອາຫານທີ່ມັນຄວນຈະກາຍໄປເປັນອາຫານ ຈະກາຍໄປເປັນອັນນ່າ ອີ່ສັງໃຫ້ເຮົານະ ກາຍໄປເປັນສານອາຫານ ກາຍໄປເປັນວິຕາມິນ ກາຍໄປເປັນອີ່ສັງໃຫ້ເຮົາ ມັນກໍບໍ່ໄດ້ຖືກຍ່ອຍ ແລ້ວມັນກໍກາຍເປັນພິດ. ໂອ້ ແລ້ວເປັນພິດຕົວນັ້ນບໍ່ແລ້ວ ເປັນພິດໃນເວລາທີ່ພວກເຮົາອັນນ່າ ນອນເດິກ ທີ່ພວກເຮົາຫຼິ້ນໂທລະສັບ ຫຼິ້ນເຄື່ອງໄຟຟ້າ ຫຼິ້ນຄອມພິວເຕີ ໂດຍ ເບິ່ງໜັງ ໂດຍ ນະ ອັນນີ້ນີ້ມັນເຮັດໃຫ້ພິດຂອງເຮົາຫັ້ນນະ ເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນເນາະ ແລະ ຕົວນີ້ແຫຼະທີ່ມັນສະສົມຢູ່ເລື້ອຍໆ ເຮົາກໍເລີຍວ່າ ມັກເປັນຄົນທີ່ວ່າ ເປັນຄົນຕຸ້ຍ ໂດຍ ມີທ້ອງໃຫຍ່ໆ ແລ້ວກະມັກປວດຫຼັງ ສະໝອງບໍ່ຈື່ບໍ່ຈຳ ໂດຍ ແລ້ວກະມີໜິ້ວ ຄືເວົ້າເມື່ອກີ້ນີ້ແຫຼະ ໂດຍ ໂດຍ ເນາະ. ສະນັ້ນແຫຼະ ອັນນີ້ນີ້ ຖ້າວ່າມັນບໍ່ເກີດຢູ່ໃນຖົງນີ້ ມັນຈະກາຍໄປເປັນຖົງຊີດ ຢູ່ບ່ອນຕ່າງໆຂອງຮ່າງກາຍ ໂດຍ ເປັນກ້ອນໄຂມັນເນາະ ເພາະວ່າໄຂມັນທີ່ມັນຄວນຈະຖືກຍ່ອຍຈາກນ້ຳບີ ມັນບໍ່ໄດ້ຍ່ອຍ ມັນກໍເລີຍວ່າກາຍໄປເປັນສິ່ງເສດເຫຼືອ ໂດຍ ໃຫ້ຮ່າງກາຍຂອງເຮົາ ແລ້ວເຮົາຈະເປັນພະຍາດເລື້ອຍໆ ເປັນພະຍາດແບບບໍ່ຮູ້ໂຕນະ ໂດຍ ສະສົມໄປເລື້ອຍໆເນາະ. ແລ້ວເວລາຕໍ່ໄປແມ່ນຫຍັງ? 1 ໂມງຫາ 3 ໂມງເຊົ້າ ຈະເປັນເວລາຂອງຕັບ ບາດນີ້ນະ. ໂອ້ ມັນເຮັດວຽກຢູ່ໃນລະບົບດຽວກັນ ລະບົບດຽວ ກັນ ແລ້ວກໍ ໂດຍ ຕໍ່ເນື່ອງກັນ ເວລານັ້ນມັນ ໂດຍ ຕົວນັ້ນເຮັດທຳງານຕົວນີ້ ໂດຍ ເວລານີ້ ມັນກໍຕໍ່ເນື່ອງກັນ ຕໍ່ເນື່ອງກັນ ໂດຍ ເນາະ. ແລ້ວແຕ່ 1 ໂມງຫາ 3 ໂມງ ເປັນເວລາຂອງຕັບ ສະນັ້ນພວກເຮົາຄວນຫຼັບສະໜິດໃຫ້ຕໍ່ເນື່ອງ ບໍ່ຕ້ອງລຸກໄປຍ່ຽວຕອນນັ້ນ ໂດຍ ໂດຍ ແລະ ຖ້າບໍ່ນອນ ຮ່າງກາຍຂອງພວກເຮົາຈະສູນເສຍພະລັງທີ່ສະສົມໄວ້ ເພາະວ່າຕັບນີ້ມັນຈະຮັກສາພະລັງງານ ສະສົມພະລັງງານ ເກັບໄວ້ເນາະ. ບາງເທື່ອນີ້ ຖ້າເຮົາກິນອາຫານໄປ ມັນກໍຈະຜະລິດປ່ຽນໄປເປັນສານອາຫານໃຫ້ເຮົາ ຜະລິດເອັນຊາຍ ໂດຍ ມາຊ່ວຍເຮົາ ແຕ່ມັນກໍສະສົມພະລັງງານໄວ້ສ່ວນໜຶ່ງເນາະ. ໂດຍ ສະນັ້ນແຫຼະ ບາດນີ້ຖ້າວ່າເຮົາບໍ່ນອນ ມັນກໍຈະໄປໃຊ້ພະລັງງານທີ່ມັນສະສົມໄວ້ ໂດຍ ເນາະ ແລະ ຈະເຮັດໃຫ້ຕັບນີ້ອ່ອນເພຍໄປເລື້ອຍໆ ຖ້າເຮົານອນບໍ່ຫຼັບ ຫຼື ນອນເດິກ. ບາງຄົນນີ້ນອນຢູ່ ແຕ່ນອນບໍ່ຫຼັບ ໂດຍ ແບບວ່າຫຼັບຕາຢູ່ ແຕ່ວ່າບໍ່ຫຼັບສະໜິດ. ແມ່ນ ແມ່ນ ອັນນີ້ຍ້ອນຫຍັງ? ຍ້ອນເຮົາມີຄວາມຄິດ ເຮົາມີຄວາມກັງວົນເນຍ. ໂອ້ ຄວາມກັງວົນນີ້ມາແຕ່ໃສ? ມັນມາຈາກນີ້ແຫຼະ ຄວາມຄິດ ຈິດໃຈ ເຮັດໃຫ້ເຮົານີ້ນະບໍ່ສະບາຍ ບໍ່ສະບາຍໃຈ. ຖ້າຄືວ່າເຮົາມີຄວາມຄິດແລ້ວກໍ ແມ່ນ ອັນນອນບໍ່ຫຼັບ ເຮັດໃຫ້ນອນບໍ່ຫຼັບເນາະ. ແມ່ນ ຄັນເຮົານອນບໍ່ຫຼັບແບບນີ້ນະ ນີ້ແຫຼະ ເພິ່ນ ມີໝໍບາງຄົນນີ້ນະ ໝໍບາງຄົນນີ້ນະ ເພິ່ນໃຫ້ນ້ຳໜັກກັບອັນນ່າ ກັບສ່ວນທີ່ເປັນແນວຄິດ ເປັນສ່ວນທີ່ເປັນຈິດນີ້ນະ. ໂດຍ ນະ ໝໍບາງຄົນນີ້ໃຫ້ 60 ເປີເຊັນ ໝໍບາງຄົນໃຫ້ 70 ເປີເຊັນ ແຕ່ໝໍບາງຄົນໃຫ້ 80 ເປີເຊັນ. ໂດຍ ຖ້າວ່າຈິດໃຈເຮົາດີ ຮ່າງກາຍເຮົາຈະສ້າງສານຄວາມສຸກນະ ເພິ່ນເອີ້ນນະ ຫຼັ່ງສານທີ່ເປັນປະໂຫຍດ ໂອ້ ເນາະ ອາດຈະເປັນພວກເຊໂຣໂທນິນບໍ ເປັນພວກອົກຊີໂທຊິນ ໂດພາມິນບໍ ຫຼືວ່າເອັນໂດຟິນ ເຄີຍໄດ້ຍິນເນາະ. ໂດຍ ມັນຈະສ້າງສານພວກນັ້ນ. ແຕ່ຖ້າເຮົານອນບໍ່ຫຼັບ ມັນຈະ ນີ້ແຫຼະ ເຮົາຄຽດ ຄວາມຄິດໂຕເຮົາຄຽດນີ້ແຫຼະ ມັນຈະສ້າງສານພິດເລີຍ. ໂດຍ ສານພິດເນຍ ບາດນີ້ ເວລາທີ່ເຮົາບໍ່ນອນແລ້ວ ຕັບໄປໃຊ້ພະລັງງານສະສົມ ມັນກໍຜະລິດນ້ຳບີບໍ່ໄດ້. ໂອ້ ໂດຍ ແມ່ນບໍ່? ເພາະວ່າຕັບນີ້ເປັນບ່ອນຜະລິດນ້ຳບີ ທີ່ແຫຼ່ງທີ່ສຳຄັນເນາະ ຜະລິດນ້ຳບີເພື່ອໃຫ້ເຮົານີ້ໄປຍ່ອຍ ພວກໄຂມັນໄດ້ເນາະ. ສະນັ້ນຖ້າພວກເຮົາບໍ່ນອນເຮັດດີ ນອນໄດ້ດີຕາມໂມງທີ່ອະໄວຍະວະນັ້ນຕ້ອງການ ກໍຈະສົ່ງຜົນກະທົບເຮັດໃຫ້ຕັບຂອງພວກເຮົານີ້ອ່ອນແອ ແລ້ວບໍ່ສາມາດຜະລິດຮໍໂມນ. ຮໍໂມນນີ້ສຳຄັນບໍ່? ຮໍໂມນ ເຄີຍໄດ້ຍິນເນາະ. ທີ່ເທບທີ່ແລ້ວໆ ເຮົາໄດ້ລົມກັນເລື່ອງຮໍໂມນເນາະ. ແມ່ນ ຮໍໂມນໂກຣດ ຮໍໂມນນີ້ເປັນໂກຣດ ເປັນຮໍໂມນທີ່ສຳຄັນ ເຮັດໃຫ້ຮ່າງກາຍໄດ້ຮັບການສ້ອມແຊມ ມັນຈະມາຊ່ວຍໃນການສ້ອມແຊມ ຫຼື ຮໍໂມນອີກອັນໜຶ່ງຄືຮໍໂມນອິນຊູລິນ ທີ່ຄຸມນ້ຳຕານ ເຫັນບໍ່? ໂດຍ ແຕ່ນີ້ຖ້າຕັບເຮົາເຮັດວຽກບໍ່ໄດ້ດີ ຈະສົ່ງຜົນເຖິງຕັບອ່ອນ, ຕັບອ່ອນກໍເຮັດວຽກບໍ່ໄດ້ດີ ແລ້ວກໍຈະຜະລິດຮໍໂມນອິນຊູລິນໄປຍ່ອຍສະຫຼາຍນ້ຳຕານບໍ່ໄດ້. ຄືວ່ານະ ຕັບອ່ອນເພຍບໍ່ຫຍັງ ແບບວ່າເຮົາກໍມີການເມື່ອຍເນາະ ແມ່ນ ເປັນອັນນັ້ນເນາະ ແມ່ນ ຄືເປັນພັກຜ່ອນພຽງພໍບໍ່ຫຍັງຊີ້ເນາະ ພັກຜ່ອນບໍ່ຖືກເວລາ. ແມ່ນ. ໂອ້ ມັນຈະເກີດຈາກຕົວນີ້ເນາະ. ໂດຍ ຕັບອ່ອນເພຍ ຕັບນີ້ ເວລາທີ່ເຮົາກິນສານພິດເນາະ ສົມມຸດວ່າ ຕົວຢ່າງ ຖ້າວ່າກິນເຫຼົ້າເມົາໆນີ້ນະ ເປັນຫຍັງຄົນຍັງຄ່ອຍຢາກຫຼັບ? ຍ້ອນວ່າເຫຼົ້ານີ້ມັນເປັນພິດ ມັນເປັນພິດແລ້ວມັນຢາກຂັບພິດອອກຈາກຮ່າງກາຍຫັ້ນນະ. ຕັບຍັງຄ່ອຍສັ່ງ ນອນ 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 ດຽວຊິຂັບພິດອອກ. ໂດຍ ສະນັ້ນແຫຼະ ນັ້ນແຫຼະ ຄົນເປັນຫຍັງເວລາກິນເຫຼົ້າ ເວລາກິນອາຫານຫຼາຍ ເວລາກິນອາຫານທີ່ມັນຍ່ອຍຍາກ ໂດຍ ເວລາເຮົາກິນໄປແລ້ວ ມັນຈະມັກຢາກນອນ ຢາກນອນ ເຫັນບໍ່? ຫຼັງຈາກເພິ່ນວ່າຈັ່ງໃດ? ກິນອີ່ມແລ້ວ ນອນ ໜັງທ້ອງຕຶງ ໜັງຕາຍານ. ນີ້ແຫຼະ ມັນຈະເຮັດໃຫ້ມີບັນຫາ. ສະນັ້ນແຫຼະ ເວລາທີ່ຕັບເຮົາມີຄວາມອ່ອນແອ ພູມຕ້ານທານເຮົາກໍຈະອ່ອນແອ ອ່ອນແອ. ຖ້າພູມຕ້ານທານອ່ອນແອແລ້ວ ເຮັດຈັ່ງໃດ? ບັດນີ້ຮ່າງກາຍເຮົາກໍຈະອ່ອນແອ ບໍ່ສູ້ພະຍາດ. ໂດຍ ເຮັດໃຫ້ເຮົາບໍ່ສາມາດອັນນ່າ ຄືສົມມຸດວ່າຄົນເຮົານີ້ນະ ຢູ່ໃກ້ໆກັນ ສົມມຸດໄປເຂົ້າລິບຊະ ເຂົ້າລິບນຳກັນ 10 ຄົນ ມີຜູ້ໜຶ່ງຈາມອອກມາປຶບ 10 ຄົນນັ້ນຈະເປັນຫວັດໝົດບໍ່? ບໍ່ເປັນ ບໍ່ເປັນ. ບາງຄົນນີ້ ມື້ໜຶ່ງສອງມື້ເປັນລະ ແຕ່ບາງຄົນນີ້ບໍ່ເປັນເລີຍ. ໂດຍ ຍ້ອນຫຍັງ? ຍ້ອນພູມຕ້ານທານ ພູມຕ້ານທານເນາະ. ຍ້ອນພູມຕ້ານທານ. ສະນັ້ນແຫຼະ ລະບົບທີ່ເວົ້າວ່າ ພູມຕ້ານທານຂອງເຮົານີ້ນະ ສຳຄັນທີ່ສຸດນະ. ພວກອະໄວຍະວະທີ່ເຮົາຕ້ອງໄດ້ຮັກສາເຂົາ ກໍຄືຖົງນ້ຳບີກັບຕັບ. ໂດຍ ຖ້າວ່າເຮົານອນເນາະ ໃຫ້ຫຼັບສະໜິດ ຈຳແຕ່ 11 ໂມງຮອດ 3 ໂມງ ລວດດຽວປຶບ ຕື່ນມາຫຼັງຈາກນັ້ນນີ້ ເຮົາສົດຊື່ນໄດ້ເລີຍ. ແບບອາກາດສົດຊື່ນ ແບບວ່າລູກເຄີຍເປັນແບບວ່າ ຄັນຖ້າມື້ໃດນອນຫຼັບສະໜິດນະ ຈະຕື່ນມາຈະວ່າ ຮ່າງກາຍຈະວ່າຄືວ່າແບບສະບາຍນະ ໂດຍ ຢູ່ສະບາຍ. ຄືດັ່ງ ຄືແມ່ເວົ້າມານີ້ຖືກໝົດໄດ໋ນີ້. ໂດຍ ແບບຖືກກັບອັນນ່າ ຊີວິດປະຈຳວັນ ຄືການໃຊ້ຊີວິດຫັ້ນນະ. ໂດຍ ໂດຍ ໂອ້ ແມ່ນ. ສະນັ້ນແຫຼະ ອັນນ່າ ຖ້າວ່າເຮົາຮັກສາສຸຂະພາບນະ ນອນໄວ ຕື່ນເດິກ ບໍ່ເປັນຫຍັງ ແຕ່ຖ້າເຮົານອນເດິກ ຕື່ນໄວ ຕື່ນຊ້າອີກກໍບໍ່ໄດ້ ເພາະວ່າຫຍັງ? ເຮົາຈະໄປຊົດເຊີຍບໍ່ໄດ້. ໂດຍ ເພາະວ່າເວລາທີ່ເຂົາເຮັດວຽກນະ ສົມມຸດວ່າ 11 ໂມງຮອດ 3 ໂມງ ເຮົາຈະໄປນອນ 1 ໂມງຮອດ 6 ໂມງເຊົ້າກໍບໍ່ໄດ້ ບໍ່ໄດ້ ນະ. ມັນຊົດເຊີຍກັນບໍ່ໄດ້ ເພາະວ່າມັນແບ່ງເວລາເອົາມາໃຫ້ເຮົາແລ້ວເດ້ເນາະ. ແມ່ນ ໂອ້ ແມ່ນ. ສະນັ້ນແຫຼະ ຜ່ານມານີ້ເຮົາບໍ່ເຄີຍໄດ້ສົນໃຈກັບມັນ ເຮົາກໍເລີຍເຮັດໄປຕາມທີ່ພວກເຮົາເຄີຍເນາະ ໂດຍ ທີ່ພວກເຮົາຊິນເຄີຍ ທີ່ມີການສືບເນື່ອງກັນມາ. ແຕ່ວ່າຖ້າພວກເຮົາຫາກບໍ່ຮຽນຮູ້ນະ ໂດຍ ແລ້ວກໍບໍ່ສົນໃຈນຳມັນ ເຮົາກໍຈະເຮັດໄປຕາມນັ້ນແຫຼະ. ສຸດທ້າຍມາແມ່ນຫຍັງ? ໂລກໄພໄຂ້ເຈັບທຸກຊະນິດ ມັນກໍຈະມາຫາເຮົາ. ໂອ້ ໂດຍ ເປັນຕົ້ນແມ່ນໂລກເຂົາເອີ້ນນະ ໂລກພຶດຕິກຳຫັ້ນແຫຼະ. ໂດຍ ໂລກຄວາມດັນ ໂລກເບົາຫວານ ໂລກອີ່ຫຍັງ ໄຂມັນໃນເລືອດ. ໂດຍ ເນາະ ມັນສະສົມໄປສະສົມໄປ ຈົນເປັນມະເຮັງ. ໂອ້ ໂດຍ ນັ້ນແຫຼະ. ເຈົ້າ ໂດຍ ໂດຍ ໂດ ໂດຍ ທ່ານຜູ້ຊົມ ທີ່ຜ່ານການສົນທະນາໄປນັ້ນເນາະ ເວລາຂອງຖົງນ້ຳບີ ແລະ ຕັບ ເວລາໃດທີ່ຄວນພັກຜ່ອນ ຫຼືວ່າໃຫ້ມີປະສິດທິຜົນຕໍ່ຮ່າງກາຍຂອງຄົນເຮົາ ຄືດັ່ງແມ່ຄຸນດີໄດ້ເວົ້າໄປນັ້ນເນາະ ຖ້າທຸກຄົນໄດ້ປະຕິບັດຕາມເວລາ ຈະເປັນຜົນດີຕໍ່ຮ່າງກາຍຂອງຄົນເຮົາ. ມາຮອດນີ້ຕ້ອງຂໍຂອບໃຈແມ່ຄຸນດີຫຼາຍໆ. ໂດຍ ໂດຍ ຂອບໃຈທ່ານຜູ້ຊົມ. ທ່ານຜູ້ຊົມ ມາຮອດນີ້ພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວກັບເຂົ້າມາສູ່ໄລຍະຕໍ່ໄປ.